ສະບາຍດີ, ເປີດຄລິບມາມື້ນີ້ກໍເປັນເວລາປະມານ 5 ໂມງແລງທຸກຄົນ. ມື້ນີ້ກໍພາກັນມາສວນຂອງແມ່ຫົດຢູ່ໃນໝູ່ບ້ານເນາະ. ພໍດີພາກັນຊິມາຊອກຊື້ຜັກກະຫຼ່ຳຢູ່ໃນສວນເພິ່ນເອົາໄປຂາຍຢູ່ໜ້າຮ້ານ. ສວນເພິ່ນກໍແມ່ນບ່ອນນ້ອງອູມາເກັບຜັກກຸ້ມນີ້ແຫຼະ. ປ້າ ຜັກກຸ້ມນີ້ກໍອອກຫຼາຍອີກລະ, ມາກໍເຫັນອົດໃຈບໍ່ໄດ້ກໍມາເກັບອີກ. ສວນເພິ່ນແມ່ນຈະເຮັດຢູ່ແຄມນ້ຳຊານ ລະນ້ຳທີ່ເພິ່ນເອົາມາຫົດຜັກກໍແມ່ນເອົາມາຈາກນ້ຳຊານເດີ. ມື້ນີ້ວ່າມາກໍມາຊື່ໆ ລືມຈັບຖົງຈັບໄຖ່ອັນເດີ ມາເກັບຜັກກຸ້ມ ຕາຍ ມາເກັບໄດ້ໜ້ອຍດຽວຊື່ໆນະ ກໍເລີຍວ່າເກັບສ່ຳນີ້ແຫຼະ ເອົາໄປແຊ່ໜ້ອຍດຽວພໍໄດ້ກິນ. ລູກຄ້າກໍຖາມຢູ່ວ່າ ອັນບໍ່ເຮັດສົ້ມຜັກກຸ້ມອີກບໍ່? ເຮັດສົ້ມຜັກກຸ້ມຂາຍອີກດູ ຢາກກິນ. ແມ່ຄ້ານີ້ລະບໍ່ມີເວລາມາເກັບ ຍຸ່ງເຮັງດຽວນີ້ນະ. ມາມື້ນີ້ຕາເວັນກໍໃກ້ຊິຕົກດິນລະ, ຕາເວັນກໍແດງໆ ທຸກຄົນ. ອັນນີ້ກໍເປັນບັນຍາກາດຢູ່ໃນສວນຂອງແມ່ຫົດເນາະທຸກຄົນເນາະ. ພາກນະງາມໆ ມັນເປັນດິນຕິດແຄມນ້ຳຊານເນາະ ລະບາດນີ້ລະຊ່ວງອັນໜ້າຝົນຫັ້ນນະ ນ້ຳຊິຖ້ວມໄດ໋ແຖວນີ້ນະ. ມາກໍມາພ້ອມຜົວພ້ອມເມຍ ພາຕຸ້ຍໂຍ້ຍມານຳທຸກຄົນ ພາກັນມາແລ້ວກໍບໍ່ເສຍເປົ່າ ຕຸ້ຍໂຍ້ຍກໍຖ່າຍຄລິບໄປລົງຢູທູບນຳ. ຢູ່ໃນສວນເພິ່ນກໍປູກຫຼາຍຢ່າງເນາະທຸກຄົນເນາະ ໂດຍສະເພາະແມ່ນຫອມລາບ. ຊ່ວງນີ້ເຂົ້າຍາກໝາກແພງທຸກຄົນເອີຍ, ນ້ຳມັນກໍແພງແທ້ແພງວ່າ. ເພິ່ນເຮັດຜັກຂາຍນີ້ກໍເປັນຕາອີ່ຕົນເພິ່ນຢູ່ທຸກຄົນ, ລາຄາຖືກໆ ຜັກນີ້ນະ, ແຕ່ວ່າເຂົ້າຂອງເຄື່ອງໃຊ້ນະ ນ້ຳມັນນະ ເຂົ້ານະ ແພງໆ. ຕົກມາປີນີ້ວ່າຊິເປັນປີທີ່ທ້ອນເງິນ ຊິເກັບເງິນ. ໂອ້ຍ ທຸກຄົນເອີຍ ຫາກະຕົ້ນປີຊື່ໆ ແຕ່ວ່າຮູ້ສຶກວ່າລາຍຈ່າຍເພີ່ມຂຶ້ນ ແຕ່ລາຍຮັບນີ້ນະທໍ່ເກົ່າ. ຊ່ວງນີ້ຂາຍເຄື່ອງຢູ່ຮ້ານກະ ເຮົາໄປຊື້ມາຂາຍນະ ລາຄາເພີ່ມຂຶ້ນ, ແຕ່ວ່າເຮົາຂາຍນະ ກໍບໍ່ໄດ້ຂາຍສູງຫຼາຍເນາະ, ຂາຍລາຄາສ່ຳເກົ່າ ກຳໄລ 2000 3000 ບາດນີ້ນະ. ບາດນີ້ລະ ອັນໃດກໍແພງ ແພງ ລະມັນຂາຍລະມັນເຫັນກຳໄລໜ້ອຍດຽວ. ຢ່າງເຊັ່ນຜັກນີ້ມາຮັບເພິ່ນໄປຂາຍຕໍ່ນີ້ ກໍບໍ່ໄດ້ເອົາໄປຂາຍແພງເລີຍນະ, ໄປຂາຍ 5000 10000. ຄຳວ່າໄດ້ຈົ່ມເລື່ອງນ້ຳມັນລະກໍຢາກຈົ່ມຍາວໜ້ອຍໜຶ່ງເດ້ທຸກຄົນ. ປ້າ ສວນເພິ່ນນະ ຜັກຫຍ້າຄວາຍຫຼາຍແທ້ຫຼາຍວ່າ, ລະກະປະເພດຜັກຊຸບນະ ຢູ່ສວນເພິ່ນຫຼາຍແທ້ຫຼາຍວ່າ. ເພິ່ນບອກນ້ອງອູວ່າ ຄັນຢາກຊຸບຜັກນະ ມາເກັບເອົາໄປຊຸບແມ້ ເພິ່ນວ່າເດ້. ລະກະອັນນີ້ເພິ່ນຊິໃຊ້ເປັນສອງບົວ ລະກະໃຊ້ອັນໄມ້ຄັນຫາບ ອັນແບບວ່າພາດເສື້ອບ່າແບບນີ້ຫັ້ນນະ ລະກະຫົດ. ນີ້ ນ້ຳເພິ່ນກະຕໍ່ຂຶ້ນມາຈາກນ້ຳຊານເນາະ, ເພິ່ນຈະໃຊ້ອັນໄດຂຶ້ນມາເດ້ທຸກຄົນ. ຄັກໆ ນ້ຳນະເຢັນ ເພິ່ນກະເຮັດຢູ່ປານເຮືອນເລີຍນະ. ຕື່ນເຊົ້າມາເພິ່ນກະມາສວນພີ້, ຕອນແລງເພິ່ນກະຈັ່ງຄ່ອຍເມືອ. ຄັກແທ້ຄັກວ່າສວນເພິ່ນນະທຸກຄົນ. ມັກແຮງລະແມ່ນມັກອ່າງນ້ຳນີ້ແຫຼະທຸກຄົນ, ມັກອ່າງນ້ຳ ລະກະມັກນ້ຳທີ່ແບບເພິ່ນເອົາມາໃຊ້ນະ. ອັນນີ້ກະເປັນສວນກະຫຼ່ຳເນາະທຸກຄົນເນາະ. ເພິ່ນປູກແລ້ວກະເພິ່ນກະເອົາໄປຂາຍຢູ່ໃນໝູ່ບ້ານແດ່ ແລ້ວກະເອົາໄປຂາຍຕະຫຼາດແດ່. ອັນນີ້ເພິ່ນເປັນສວນຜັກຂອງເພິ່ນເນາະ, ແຕ່ວ່າດິນເປັນດິນຊາຍແບບນີ້ລ້າໆໄດ໋, ແຕ່ວ່າຜັກນະງາມໆ. ອັນນີ້ກະເປັນໝາກເລັ່ນເນາະ, ເລັ່ນນ້ອຍແບບນີ້ໄປກັບຕຳບັກຫຸ່ງນີ້ແຊບສຸດ. ອັນນີ້ກະເປັນກະຫຼ່ຳປີເນາະທຸກຄົນເນາະ, ກະຫຼ່ຳປີປູກກະປອດສານພິດເອົາແທ້ເອົາວ່າ ບໍ່ໄດ້ໃສ່ອັນໃດທຸກຄົນ. ອັນນີ້ກະເປັນປະເພດຜັກໝາກຍອດໝາກອຶທຸກຄົນ, ເພິ່ນກະເກັບຂາຍທຸກມື້ ແຕ່ກະວ່າຫຼາຍແທ້ຫຼາຍວ່າ ແຮງເດັດແຮງອອກ. ປະເພດຜັກແບບນີ້ຫັ້ນນະ ຄັນຖ້າເຮົາເດັດມັນຕະຫຼອດນີ້ ມັນກະແຮງອອກເດ້ທຸກຄົນ. ເບິ່ງແມ້ ເອົາໄປຊຸບນະແຊບ ອັນນີ້ເອົາໄປເສີເອາະຫຼາມບໍ ເອົາໄປອັນໃດກະແຊບຄືກັນ. ນ້ອງອູວ່າມື້ໜ້ານ້ອງອູຊິມາຊື້ນຳເພິ່ນລະເອົາໄປຊຸບທຸກຄົນ. ເບິ່ງແມ້ ຊຸບຍອດໝາກອຶກະແຊບຄືກັນໄດ໋ ບໍ່ແພ້ຍອດໝາກບວບ. ທຸກຄົນເບິ່ງຫອມລາບແມ້ ງາມແທ້ງາມວ່າທຸກຄົນເອີຍ. ແຕ່ວ່າຢູ່ບ້ານນ້ອງອູນະ ເຂົາເຈົ້າກະຮັບຊື້ຖືກໄດ໋ ໂລໜຶ່ງ 30000 ກີບ. ຊົ່ວຊິຕັດໄດ້ໂລໜຶ່ງທຸກຄົນເອີຍ ຫອມລາບນະ ຊົ່ວຊິຕັດໄດ້ໂລໜຶ່ງ 30000 ກີບ ບໍ່ຊົ່ວຊິແມ່ນເລື່ອງງ່າຍເນາະ. ອັນນີ້ກະພາກັນມາເກັບຜັກ ແລ້ວກະນັ່ງລົມເພິ່ນ ແລ້ວກະອັນລົມໄປລົມມາເນາະ ເພິ່ນກະຫົດສວນຈົນຊິແລ້ວທຸກຄົນເນາະ. ເປັນຊາວໄຮ່ຊາວນາ ເປັນຊາວສວນເນາະ ບໍ່ດຸບໍ່ໝັ່ນລະແມ່ນເຮັດບໍ່ໄດ້ນີ້. ລົມກັນໄປລົມກັນມາ ແລ້ວເພິ່ນກະມາເດັດຜັກອັນໃຫ້ນ້ອງອູ ແລ້ວນ້ອງອູເອົາແຕ່ເຄິ່ງໝື່ນທຸກຄົນ ເພາະວ່າເອົາໄປຂາຍກ່ອນ. ຄັນວ່າເອົາເປັນໝື່ນໄປ ຢ້ານມັນແຫ້ວຖິ້ມຫັ້ນນະ ຄັນວ່າຄົນບໍ່ທັນມາຊື້ຫັ້ນນະ. ຄັນມັນໝົດແລ້ວກະຈັ່ງຄ່ອຍສັ່ງເພິ່ນມາອີກນີ້. ຫຼັງຈາກທີ່ເພິ່ນຕັດເທື່ອແລ້ວ ພວກເຮົາກະພາກັນເມືອໄດ໋ທຸກຄົນນີ້. ຜັກທີ່ໄດ້ກະຊິເປັນປະມານນີ້ ເທີຕົວໂຍ້ຍເປັນຄົນນັ້ນເກັບອັນຫິ້ວໄປທຸກຄົນນີ້. ອັນນີ້ມາແລ້ວກະເປັນຢູ່ໃນໝູ່ບ້ານທຸກຄົນ ເປັນເຮືອນໃນໝູ່ບ້ານງາມໆ ເພິ່ນຫາກະຍ້າຍມາຢູ່ໝ່ອງນີ້ທຸກຄົນ.